ໂອ້ ທຸກຄົນ ນອນບໍ່ຫຼັບມື້ນີ້. ເມື່ອຄືນເມື່ອສວຍເຮົາໄປເລາະ ເມື່ອສວຍນອນສວຍ ແລ້ວເມື່ອຄືນນອນບໍ່ຫຼັບ ຄຸມຕານອນ ນອນກໍນອນບໍ່ຫຼັບ ຄືວ່າມືນຕາແນວໃດ ຄືວ່າແຈ້ງຈ່າງປ່າງ ຈັກເຮັດແນວໃດ ຄຶດຫຼາຍ ນອນຄຶດທຸກຄົນ ບັນຍາກາດ ຄຶດວ່າເຮັດແນວໃດເນາະ ຈະຫາເງິນໃຫ້ໄດ້ ມີເງິນຄຳມາຈ່າຍ ເງິນຈະຊື້ເຂົ້າກິນກໍບໍ່ມີ ທຸກຂະໜາດ. ຊີວິດຄົນເຮົາເລືອກເກີດເລືອກບໍ່ໄດ້ນະ ມັນສັ່ງເຊົາແທ້ໆ. ຕອນນີ້ບັນຍາກາດປະມານ 2 ໂມງ ປະມານ 2 ໂມງທຸກຄົນ ຍັງນອນບໍ່ທັນຫຼັບ. ມື້ສວຍ ເມື່ອຄືນ ມື້ສວຍ ເພາະວ່ານອນສວຍເດ້ທຸກຄົນ ນອນປະມານ ຕອນສວຍນອນ 12 ໂມງ ນອນຮອດຈະວ່າ 3 ໂມງຈັ່ງຕື່ນ ຕອນສວຍ. ແລ້ວເມື່ອຄືນນອນບໍ່ຫຼັບ ໂອ້ ປານນີ້ຍັງນອນບໍ່ຫຼັບຢູ່ ບໍ່ຫຼັບເລີຍ. ຕາຫຼັບຢູ່ ແຕ່ຫາກແບບວ່າ ຄືວ່າໄດ້ຍິນໝົດທຸກຢ່າງ ບໍ່ໄດ້ປາກອັນນັ້ນຢູ່ກະເດີ ບໍ່ໄດ້ຍິນ. ໂອ້ ນອນບໍ່ຫຼັບແທ້ໆ ນະ ນອນບໍ່ຫຼັບ ຢາກນອນແຕ່ກໍນອນບໍ່ຫຼັບ. ຈະຊິແຈ້ງມື້ນີ້ ຕອນນີ້ 2 ໂມງປາຍແລ້ວ ຍັງນອນບໍ່ຫຼັບຢູ່. ມື້ອື່ນພາໄປແຕ່ຕື່ນແຕ່ເຊົ້າ ໄປສົ່ງແມ່ໄປເຮັດວຽກແຕ່ເຊົ້າ 5 ໂມງເຄິ່ງໄປສົ່ງແມ່ໄປວຽກ ແຕ່ຕອນນີ້ຍັງນອນບໍ່ຫຼັບ. ມັນເປັນຕານອນສວຍເນາະທຸກຄົນເນາະ ນອນສວຍແລ້ວເຮັດໃຫ້ເຮົານອນບໍ່ຫຼັບ. ບັນຍາກາດ ເອີຍ ນອນບໍ່ຫຼັບ ໄປ ຫາວນອນຢູ່ ແຕ່ຫາກນອນບໍ່ຫຼັບ ບໍ່ເຂົ້າໃຈເລີຍ. ຫາວນອນງາບໆຢູ່ ນອນ ພໍນອນບໍ່ຫຼັບ. ໂອ້ ມັນເປັນແຕ່ມັນ ຢາກນອນ ນອນບໍ່ຫຼັບ. ມື້ອື່ນນີ້ກໍວ່າຊິພາໝູ່ໄປກິນປາ ຊື້ປາໄປປີ້ງກິນ ບັນຍາກາດແຄມນ້ຳ. ໂອ້ ປ່ຽນບັນຍາກາດ ຄິດຮອດແຕ່ສະໄໝແຕ່ກີ້ ແຕ່ກີ້ແຕ່ກ່ອນເນາະທຸກຄົນເນາະ ມີຄວາມສຸກ ໄປທ່ຽວເລາະທ່ຽວ ໝູ່ຄູ່ກໍຫາຍໜ້າຫາຍຕາ ບໍ່ເຫັນຈັກຄົນ ເຂົາໄປເຮັດວຽກເຮັດງານ ມີແຕ່ໂຕນີ້ແຫຼະຢູ່ບ້ານຢູ່ຊ່ອງ ບໍ່ໄດ້ເຮັດວຽກເຮັດງານເດີ. ບັນຍາກາດເດິກແຮງຕອນນີ້ ມັນເປັນຕານອນສວຍເນາະ ນອນສວຍແລ້ວເມື່ອຄືນແລ້ວນອນບໍ່ຫຼັບແທ້ໆ ຢາກນອນ ແຕ່ກໍນອນບໍ່ຫຼັບ. ໂອ້ ເຂົ້າໃຈເລີຍນະ. ໂອ້ ອາກາດຍັງໜາວຢູ່ທຸກຄົນ ບັນຍາກາດຕອນນີ້ໜາວໆ ຄືປະມານຄ່ອນແຈ້ງ ປະມານ ຄືຊິຮຸ່ງ ແຮງໜາວ ແມ່ນ ຂະໜາດນຸ່ງເສື້ອແຂນຍາວຊີ້ ຍັງໜາວ ໜາວວ່າ ໜາວ ນອນບໍ່ຫຼັບ ປິດໄຟກໍຍັງນອນບໍ່ຫຼັບ ບໍ່ເຂົ້າໃຈຕົວເອງເລີຍ ນອນບໍ່ຫຼັບ ນອນບໍ່ຫຼັບ. ຄັນວ່າຈະໄປເລາະກໍບໍ່ມີຜູ້ໃດດອກ ມີແຕ່ຍ່າງເລາະມົວໄປຊັ້ນແຫຼະ ນອນບໍ່ຫຼັບ ເລາະໄປຊັ້ນ ຍ່າງເລາະອີນ ກໍຊິວ່າເນາະ ຍ່າງເລາະໄປຕາມກາງທາງ ເລາະໄປຊັ້ນ. ບໍ່ເປັນຕານອນສວຍ ນອນສວຍແລ້ວມື້ຄືນ ມື້ອື່ນເພິ່ນບໍ່ຢາກນອນຕອນເຊົ້າລະມື້ແນ່ ໃກ້ຈະຮຸ່ງປະມານ 5 ໂມງນີ້ ຢາກນອນບໍ່ຄືວ່າແລ້ວນີ້ ສ່ຳນີ້ບໍ່ຢາກນອນນີ້ ເພາະວ່າເຮົາສ່ຳນີ້ບໍ່ນອນ ຄືຈະຮຸ່ງວ່າປະມານ 5 ໂມງບໍ ຫຼືວ່າ 6 ໂມງຫຍັງ ໂອ້ຍ ມືນຕາຈະບໍ່ຂຶ້ນ ຢາກນອນແຮງຕອນນັ້ນ ວ່າສ່ຳນີ້ເອີຍ ນອນບໍ່ຫຼັບ ບໍ່ເຂົ້າໃຈ. ເຮັດໃດກໍຢ່າ ນອນບໍ່ຫຼັບກໍຈະກຸມຕານອນໃຫ້ມັນນອນຫຼັບ ເພາະວ່າມື້ອື່ນໄດ້ຕື່ນເຊົ້າໄປສົ່ງແມ່ໄປເຮັດວຽກ. ເທົ່ານີ້ກ່ອນເດີທຸກຄົນ ຂອບໃຈຫຼາຍໆທີ່ເຂົ້າມາ. ນອນບໍ່ຫຼັບ ນອນກ່ອນທຸກຄົນ ຝັນດີ.